ສະບາຍດີທ່ານຜູ້ຊົມ, ຕາມຂ່າວຈາກຂ່າວສານແຮງງານລາວ, ກອງປະຊຸມກ່ຽວກັບການຄຸ້ມຄອງແຮງງານໃນໂຄງການກໍ່ສ້າງທາງລົດໄຟລາວ-ຈີນ ໄດ້ຈັດຂຶ້ນມື້ວັນທີ 14 ກຸມພາ ປີ 2020 ທີ່ນະຄອນຫຼວງພະບາງ. ທ່ານ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການ ໃຫ້ຮູ້ວ່າ ປັດຈຸບັນແຮງງານລາວທີ່ເຮັດວຽກໃນໂຄງການກໍ່ສ້າງທາງລົດໄຟລາວ-ຈີນ ມີພຽງແຕ່ 3,000 ກວ່າຄົນ ໃນຈຳນວນແຮງງານທັງໝົດທີ່ໃຊ້ເຂົ້າໃນວຽກປະມານ 24,000 ຄົນ, ລວມທັງຄົນຕ່າງປະເທດ ແລະ ຄົນລາວ. ແຮງງານລາວສ່ວນໃຫຍ່ເປັນແຮງງານສີມື, ບໍ່ກ່ຽວພັນໂດຍກົງກັບທາງລົດໄຟ. ດັ່ງນັ້ນ, ລັດຖະບານລາວຈຶ່ງໄດ້ສ້າງຕັ້ງຄະນະກຳມະການຊີ້ນຳທັງລະດັບຊາດ ແລະ ທ້ອງຖິ່ນຂຶ້ນ ເພື່ອຕິດຕາມການດຳເນີນການກໍ່ສ້າງໃຫ້ມີຄຸນນະພາບ ແລະ ສຳເລັດຕາມແຜນການທີ່ກຳນົດໄວ້. ຊຸກຍູ້ໃຫ້ມີການນຳໃຊ້ແຮງງານລາວໃຫ້ຫຼາຍຂຶ້ນເທົ່າທີ່ຈະຫຼາຍໄດ້ ເພື່ອປະສົບປະການໃນດ້ານວຽກງານ, ມີວຽກເຮັດງານທຳ ແລະ ມີຊີວິດການເປັນຢູ່ທີ່ດີຂຶ້ນ. ແຕ່ປັດຈຸບັນແຮງງານລາວມີພຽງແຕ່ 3,000 ກວ່າຄົນ ຈາກຄວາມຕ້ອງການ 20,000 ຄົນ. ດັ່ງນັ້ນ, ລັດຖະບານລາວຈຶ່ງໄດ້ຊີ້ນຳຂະແໜງແຮງງານໃນໂຄງການໃຫ້ໃຊ້ແຮງງານລາວຕື່ມໃນໄລຍະການກໍ່ສ້າງ ຫຼື ການກໍ່ສ້າງສຳເລັດ. ສຳລັບແຮງງານຕ່າງປະເທດ ໃຫ້ຄຸ້ມຄອງການເຄື່ອນໄຫວ, ການຖ່າຍທອດສີມືໃຫ້ແຮງງານລາວ ແລະ ການເສຍພັນທະຕ່າງໆໃຫ້ລັດຖະບານລາວໃຫ້ຄົບຖ້ວນຕາມສັນຍາ, ພ້ອມທັງຮັບປະກັນຫຼັງສຳເລັດວຽກໂຄງການແລ້ວໃຫ້ກັບຄືນປະເທດໂຕເອງທຸກຄົນ ໂດຍບໍ່ມີການເຄື່ອນຍ້າຍໄປບ່ອນອື່ນ ເພື່ອຫວັງລີ້ທຳມາຫາກິນໃນ ສປປ ລາວ ແບບບໍ່ຖືກຕາມກົດໝາຍ. ໃນໄລຍະຜ່ານມາກໍໄດ້ເລີ່ມສະເໜີເຮັດບັດແຮງງານ, ບັດພັກເຊົາ ແລະ ວີຊາເຂົ້າອອກໃຫ້ຄົນງານຕ່າງປະເທດ 24,000 ກວ່າຄົນ. ຕ້ອງມີການປະສານງານຂໍ້ມູນລະຫວ່າງພະແນກຈັດຫາງານທຳ ຫຼື ບໍລິສັດຈັດຫາງານກັບຄະນະຄວບຄຸມແຮງງານຂອງລັດຖະບານ, ໂດຍສະເພາະຂໍ້ມູນອອກບັດອະນຸຍາດເຮັດວຽກ ຫຼື ທີ່ຢູ່ອາໄສຕ່າງໆ ໃນໄລຍະ 3 ເດືອນ 6 ເດືອນ. ໃນກໍລະນີສຸກເສີນ ຕ້ອງລາຍງານໃຫ້ກົມ ຫຼື ຄະນະກະຊວງ ເພື່ອແກ້ໄຂໃຫ້ທັນການ. ຄະນະຄຸ້ມຄອງໂຄງການ ລວມທັງບໍລິສັດທາງລົດໄຟລາວ-ຈີນ ເພື່ອກະກຽມສ້າງ ແລະ ສະໜອງແຮງງານ, ໂດຍສະເພາະແມ່ນແຮງງານລາວ ໃຫ້ແກ່ກິດຈະການທາງລົດໄຟທີ່ຈະເປີດຂຶ້ນໃນຕໍ່ໜ້າ, ເພື່ອເຮັດໃຫ້ແຮງງານລາວໄດ້ເຮັດວຽກໃນສັດສ່ວນທີ່ຫຼາຍເທົ່າທີ່ຈະຫຼາຍໄດ້.